ເຈົ້າ ສະບາຍດີທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ເພຈ ແລະ ຊ່ອງ YouTube Channel ຂອງ ໝອນ Investor. ມື້ນີ້ ອາຈານໝອນຂໍມາຂອບໃຈບັນດາທາງອາຈານ ມຂ ທີ່ໄດ້ເຊີນຂ້າພະເຈົ້າຂຶ້ນໄປສຳມະນາເນາະ ແນະແນວຕ່າງໆ ກ່ຽວກັບການເລີ່ມຕົ້ນທຸລະກິດເນາະ ຫຼືວ່າແຮງບັນດານໃຈໃນການກາຍເປັນຜູ້ປະກອບການວ່າຊັ້ນຊະ. ຕົວນັ້ນເນາະ ເປັນຕົວທີ່ສຳຄັນທີ່ສຸດ ເພື່ອຫຼາຍໆຄົນເນາະ ຢາກມີທຸລະກິດເປັນຂອງຕົນເອງ, ຢາກເປັນນາຍຕົນເອງເນາະ, ຢາກມີຖານະທີ່ດີຂຶ້ນ. ກໍມື້ນັ້ນຂ້າພະເຈົ້າກໍໄດ້ບັນລະຍາຍໄປໃນຊ່ວງຄາບໜຶ່ງເນາະ ແລ້ວກໍມີຫຼາຍໆນັກສຶກສາເພິ່ນສົນໃຈເນາະ ແລ້ວກໍມີເຄສບາງເຄສເນາະ ທີ່ເພິ່ນເຄີຍໄດ້ຮຽນນຳອາຈານແລ້ວໃນຊົ່ວໂມງກ່ອນໆເນາະ ແລ້ວເພິ່ນກໍໄດ້ເຮັດຕົວຈິງ ແລະ ກໍໄດ້ໝາກຜົນດີສົມຄວນ. ມື້ນັ້ນອາຈານກໍຮູ້ສຶກວ່າດີໃຈຫຼາຍ ເພາະວ່າຄຳແນະນຳຂອງອາຈານ ນັກຮຽນໄດ້ເອົາໄປເຮັດເນາະ ໄດ້ເອົາໄປເຮັດຜັນຂະຫຍາຍເປັນຕົວຈິງວ່າຊັ້ນຊະ ເລີຍໄດ້ຮັບໝາກຮັບຜົນ. ມັນຮູ້ສຶກ ຄວາມຮູ້ສຶກຕອນນັ້ນມັນຮູ້ສຶກດີໃຈເນາະ ແລະ ຂອບໃຈນັກສຶກສາທຸກທ່ານທີ່ໃຫ້ກຽດໃນການຮັບຟັງໃນມື້ນັ້ນ ແລະ ຂອບໃຈອາຈານທີ່ໄດ້ເຊີນຂ້າພະເຈົ້າຂຶ້ນ ຂໍຂອບໃຈ. ເອົ້າ ຄລິບນີ້ກໍມີແຕ່ເທົ່ານີ້ເນາະ ບໍ່ຫຼາຍ. ດຽວຄລິບຕໍ່ໄປເຮົາຈະມາເວົ້າເຖິງກ່ຽວກັບທິດສະດີ ຫຼືວ່າຄຳແນະນຳອື່ນໆກ່ຽວກັບທຸລະກິດເນາະ ຫຼືວ່າການລົງທຶນ. ໂອເຄ ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.